ສະບາຍດີເນາະ ມື້ນີ້ປະກອບໄດ້ເຄື່ອງ ຊິຮັບອອບມາຣີວິວໃຫ້ເບິ່ງເນາະ. ນີ້ຊິແມ່ນພັດລົມ MC ເນາະ MC ກ້ອງແມ່ນກ້ອງ Discovery ເນາະ ໂຕນີ້ຂະໜາດຂອງກ້ອງແມ່ນ 624x42 ເນາະ. ໂຕນີ້ຊິເປີດໄດ້ໄຟເນາະ ເປີດໄດ້ສີແດງແລ້ວກໍສີຂຽວເນາະ. ໂຕນີ້ປັບຕ່ຳສູງເນາະ. ໂຕນີ້ເບິ່ງຊ້າຍມືຂວາ ແລ້ວກໍໂຕນີ້ໄລຍະການຍິງເນາະ ໄລຍະການຍິງ. ວາວແມ່ນວາວປ້ຳນອກເນາະ ວາວໃຫຍ່. ຖັງແມ່ນຖັງອາລູເນາະ ຖັງ 0.42. ລາວແມ່ນລາວ Exact ເນາະ Exact 12 ກຽວ ຍາວ 50 ເຊັນເນາະ 50 ເຊັນ. ໂຕນີ້ຊິມີບັ້ງໃສ່ລູກປືນເນາະ ໃສ່ໄດ້ 11 ລູກເນາະ. ໂຕນີ້ປືນໃໝ່ໆເນາະ ຫາປະກອບໄດ້ແນ່ ປະກອບໄດ້ມາຣີວິວໃຫ້ເບິ່ງ. ໂຕນີ້ລາຄາແມ່ນ 6 ລ້ານກັບ 8 ແສນນະ ໂຕນີ້. ໂຕນີ້ກໍແມ່ນພັດລົມ MC ຄືກັນນະ ມັນຕ່າງກ້ອງກັບຖັງນະ. ກ້ອງໂຕນີ້ແມ່ນກ້ອງ BSA ນະ ກ້ອງ BSA. ວາວກໍແມ່ນວາວປ້ຳນອກຄືກັນນະ ວາວໃຫຍ່. ຖັງຄາບອນນະ ໂຕນີ້ຖັງ 0.5 ນະ. ໂຕນີ້ລາວແມ່ນລາວ Exact ຄືກັນນະ ລາວ Exact 12 ກຽວ ຍາວ 50 ເຊັນນະ. ໃສ່ຖັງຄາບອນແນ່ນະ ມັນຊິເບົານະ ຊິເບົາໜ້ອຍໜຶ່ງ. ໂຕນີ້ລາຄາແມ່ນ 8 ລ້ານກັບ 8 ແສນນະ ໂຕນີ້ ໃສ່ຖັງຄາບອນກັບກ້ອງ BSA ນີ້ນະ. ໂຕນີ້ແມ່ນພັດລົມ K2 K2 ວາວຊິແມ່ນວາວປ້ຳໃນນະ ໂຕນີ້ວາວປ້ຳໃນ. ກ້ອງຊິແມ່ນກ້ອງ Discovery ເນາະ ຂະໜາດຂອງກ້ອງແມ່ນ 624x42 ເນາະ ໂຕນີ້ຂະໜາດຊິໃຫຍ່ນະ. ໂຕນີ້ເປີດໄດ້ໄຟນະ ສີແດງແລ້ວກໍສີຂຽວ. ໄລຍະການຍິງ ຖັງອາລູເນາະ ໂຕນີ້ຖັງອາລູ ຖັງ 0.42 ນະ. ໂຕນີ້ລາວແມ່ນລາວ TK ຮົງກົງເນາະ ໂຕນີ້ 12 ກຽວ ຍາວ 50 ເຊັນນະ. ປືນໃໝ່ໆ ເຮົາປະກອບໄດ້ ປືນມືໜຶ່ງ ໂຕນີ້. ໂຕນີ້ລາຄາ 7 ລ້ານ 5 ແສນນະ ໂຕນີ້ K2 ໂຕນີ້. ໂຕນີ້ກໍແມ່ນພັດລົມ K2 ຄືກັນນະ K2 ຄືກັນ. ກ້ອງແມ່ນກ້ອງ BSA ເນາະ ມັນຊິຕ່າງກ້ອງກັບຖັງນະ ກ້ອງ BSA. ຂະໜາດຂອງກ້ອງແມ່ນ 616x44 ນະ. ວາວແມ່ນວາວປ້ຳນອກຄືກັນນະ ວາວໃຫຍ່. ຖັງຄາບອນນະ ຖັງ 0.5 ນະ. ໂຕນີ້ລາວແມ່ນລາວ Exact ຄືກັນນະ Exact 12 ກຽວ ຍາວ 50 ເຊັນ. ມີບັ້ງໃສ່ລູກປືນຄືກັນນະ. ຖັງຄາບອນ ໃສ່ຖັງຄາບອນໂຕນີ້ມັນຊິເບົານະ ເບົາ. K2 ໂຕນີ້ໃສ່ຖັງຄາບອນກັບກ້ອງ BSA ໂຕນີ້ລາຄາແມ່ນ 9 ລ້ານ 5 ແສນນະ. ຖ້າຜູ້ໃດທີ່ສົນໃຈພັດລົມແລ້ວກໍທັກໄດ້ນະ ມີເກັບເງິນປາຍທາງໃຫ້.